ວັນຄ້າຍວັນເກີດກໍເປັນມື້ອື່ນ ຄື ເປັນຈັກປີແລ້ວນີ້ນະ? 28 ມື້ອື່ນເນາະພີ່ນ້ອງ. ຄຳແສງ 28 ປີເນາະ 28 ປີ 28 ປີ 28 ປີ ກໍຖືວ່າ ນີ້ເບິ່ງຫັ້ນເບິ່ງໜ້າກ່ອນ ກໍຍັງວ່າເອາະໆໄດ໋ ອັນນີ້ນະ ເອາະໆ ເອົາ ຍິ້ມໃຫ້ FC ເບິ່ງກ່ອນ ເອາະໆ ແລ້ວບັດນີ້ ດຽວຂ້ອຍໄປໃສ່ຟິວເຕີເອົາ ກໍຄືຊິມາເຄຍຫ້ອງ ຊິຍ້າຍ ຊິຍ້າຍອອກ ຊິຍ້າຍອອກຈາກນີ້ພີ່ນ້ອງ ເພາະວ່າຢູ່ນີ້ນະ ສະບາຍດີພີ່ນ້ອງ ກາບທັກທາຍສະບາຍດີເດີ ພົບພໍ້ກັບບ່າວຄຳແສງມານາຄືເກົ່າພີ່ນ້ອງ. ມື້ນີ້ຢູ່ປາກເຊເນາະ ພາກັນເຂົ້າມາຕັ້ງແຕ່ມື້ຄືນນີ້ແຫຼະພີ່ນ້ອງ ພາກັນໄປແວ່ ມື້ວານນີ້ມາ ເດີນທາງມາແຕ່ສາລະວັນ ພາກັນໄປແວ່ນາອ້າຍດອນເນາະພີ່ນ້ອງເນາະ ນາບ່າວນ້ອຍພີ່ນ້ອງ ນານ້ອງຊາຍເນາະ ເພິ່ນເຮັດເຮືອນ ເຮັດອີ່ຫຍັງເອີ້ນວ່າບ້ານສວນ ໃກ້ຊິແລ້ວເລີຍພີ່ນ້ອງ ສາບອີ່ຫຍັງກໍໃກ້ຊິແລ້ວເບິດແລ້ວເນາະ ກໍຖືວ່າປະມານ 70-80% ແລ້ວພີ່ນ້ອງເນາະ ເກືອບແລ້ວເລີຍພີ່ນ້ອງ ຍັງບໍ່ຫຼາຍເນາະ ກໍຊ່ອຍກັນເຮັດ ຢູທູບເບີເຕັມຢູ່ໃນຫັ້ນພີ່ນ້ອງ ເປັນ 10 ກວ່າຄົນເນາະພີ່ນ້ອງເນາະ ຫຼາຍ ຫຼາຍແຮງອີ່ຫຼີ ພາກັນໄປເຮັດຢູ່ຫັ້ນແຫຼະພີ່ນ້ອງ. ອັນນີ້ເຮົາເຂົ້າມາແລງວານນີ້ເນາະ ພາອ້າຍ FC ບ່າວສຸກ ຄົນຝັ່ງໄທເນາະ ເພິ່ນມາໄປຫຼິ້ນນຳມື້ວານນີ້ຢູ່ນາອ້າຍດອນ ແລ້ວກະພາເພິ່ນເຂົ້າມາແຕ່ມື້ຄືນນີ້ເນາະ ຕອນແລງໆ ພາເພິ່ນເຊົ່າຫ້ອງຢູ່ ເຊົ່າໂຮງແຮມຢູ່ປາກເຊເນາະ ກໍເລີຍພາກັນເຂົ້າມາ ມາສົ່ງອ້າຍເພິ່ນ ແລ້ວກະມາຫ້ອງເນາະ ກະ ຄຳແສງຊິມາແຈ້ງ FC ເນາະ ມື້ອື່ນພີ່ນ້ອງ ວັນທີ 5 ເດືອນ 6 ພີ່ນ້ອງ ເປັນວັນຄ້າຍວັນເກີດຄຳແສງວັນນາເດີພີ່ນ້ອງເນາະ ກະຜູ້ໃດທີ່ຢາກສະໜັບສະໜູນກະສາມາດເບິ່ງໂຄສະນາໃຫ້ຄຳແສງເນາະພີ່ນ້ອງເນາະ ກົດໄລກົດແຊຄລິບນີ້ໃຫ້ມີຄົນເບິ່ງຫຼາຍໆພີ່ນ້ອງ ໃຫ້ມີຄົນ ມີຍອດດູຫຼາຍໆເນາະພີ່ນ້ອງເນາະ ກະເປັນການສະໜັບສະໜູນນ້ອງ ຫຼືວ່າຄຳແສງອີກຊ່ອງທາງໜຶ່ງເນາະພີ່ນ້ອງເນາະ ແລ້ວກະຜູ້ໃດທີ່ຕິດຕາມຄຳແສງກະຝາກອວຍພອນອວຍໄຊໃຫ້ພອນວັນເກີດຄຳແສງແດ່ພີ່ນ້ອງ ວັນຄ້າຍວັນເກີດເນາະ ວັນທີ 5 ເດືອນ 6 ກໍຄືມື້ອື່ນນັ້ນເອງພີ່ນ້ອງເນາະ ກະຊິມາແຈ້ງ ອັນນີ້ຢູ່ຫ້ອງເຮົາ ກະເບິ່ງກະຊິດົກໂລ່ງຄັກຢູ່ດອກພີ່ນ້ອງ ເບິ່ງໂລ່ງຄັກຢູ່ດອກພີ່ນ້ອງ ຮູ້ສຶກແບບໂລ່ງແຮງອີ່ຫຼີເນາະ ບໍ່ຄືເຮົາຢູ່ແຕ່ກ່ອນ ເຫັນບໍ່ນີ້ ເມື່ອກ່ອນທາງຂ້າງມັນຊິຮົກເປັນປ່າໄມ້ ປ່າໄມ້ເຂົ້າມາໃນພີ້ເດ້ພີ່ນ້ອງ ເຂົ້າມາໃນເບິດເລີຍເນາະ ແຕ່ວ່າຕອນນີ້ອັນດິນ ເຈົ້າຂອງດິນຂ້າງໆ ເຂົາກະມາຖົມ ແລ້ວກະມາຕັດໄມ້ເນາະພີ່ນ້ອງເນາະ. ໂອ້ ນົກເຂົາພີ່ນ້ອງ ອັນຢູ່ນາຄຳແສງບໍ່ຍັງແລ້ວ ເຫັນບໍ່? ງອຍໃນງ່າໄມ້ສາມໂຕ ຝົນຕົກຫາກະເຊົາພີ່ນ້ອງ ນີ້ເດ້ ຕົກດົນເຕີບເນາະ ແຕ່ວ່າຊິແຮງອີ່ຫຼີກະບໍ່ດອກ ແຕ່ວ່າມັນກະຕົກດົນເຕີບເນາະ ບໍ່ຮູ້ວ່າທາງບ້ານຕົກຫຼືບໍ່ ຄັນຕົກແຮງກະຊິໃຫ້ແມ່ກັບອ້າຍເພິ່ນເອົາເຂົ້າປູກລົງແຊ່ໃຫ້ເນາະພີ່ນ້ອງ. ຄຳແສງກະອີກບໍ່ກີ່ວັນກະຊິໄດ້ເດີນທາງກັບແຫຼະ ລົງໄປລົງໄຮ່ລົງນາຄືເກົ່າ. ອັນນີ້ມາທຸລະພີ່ນ້ອງ ຊິມາຍ້າຍຫ້ອງເນາະ ດຽວຊິເວົ້າສູ່ພີ່ນ້ອງຟັງເນາະ. ດຽວເຂົ້າມາຫ້ອງກ່ອນພີ່ນ້ອງ ຮົກໆແດ່ຈັກໜ່ອຍເດີ ຫ້ອງຄຳແສງກະຫາກະມາ ບໍ່ໄດ້ຢູ່ຫຼາຍເດືອນແຮງອີ່ຫຼີເດ້ພີ່ນ້ອງ ຫ້ອງກະ. ສະບາຍດີພີ່ນ້ອງ ດຽວຕັ້ງກ້ອງກ່ອນແປັບໜຶ່ງເດີພີ່ນ້ອງເດີ. ຮົກແດ່ຈັກໜ່ອຍ ບໍ່ວ່າກັນພີ່ນ້ອງ ເພາະວ່າເຮົາກໍບໍ່ໄດ້ຢູ່ດົນ ບໍ່ໄດ້ຢູ່ຫຼາຍເດືອນນະ. ໂອ້ 2-3 ເດືອນມາເທື່ອໜຶ່ງ. ບາງເທື່ອກໍມີແຕ່ນ້ອງລັດມາ ນ້ອງແຊງກໍບໍ່ໄດ້ ແມ່ນ ນ້ອງລັດມາທຸກເດືອນເນາະ. ອ່ະ ສະບາຍດີອີກເທື່ອພີ່ນ້ອງ ກໍທັກທາຍສະບາຍດີເນາະ ພົບພໍ້ກັບເຮົາສອງຄົນເຮົາຄືເກົ່າພີ່ນ້ອງ ຢູ່ປາກເຊ ກະຊິມາແຈ້ງ FC ເນາະພີ່ນ້ອງ. ຄຳແສງມາປາກເຊໃນຄັ້ງນີ້ກະມາຢູ່ສອງເລື່ອງເນາະພີ່ນ້ອງ ກະອີກຢ່າງໜຶ່ງກະວັນຄ້າຍວັນເກີດກະເປັນມື້ອື່ນ ຄືຄຳແສງວ່າຫັ້ນແຫຼະ ເປັນມື້ອື່ນເນາະ ຜູ້ໃດທີ່ ເຖົ້າອີກເດ້ນີ້ ຈັກປີແລ້ວນີ້ນະ? 28 ມື້ອື່ນເນາະພີ່ນ້ອງ. ບໍ່ແມ່ນ 28 ປີກາຍ ບໍ່ແມ່ນ ນະ 28 ປີມື້ອື່ນພີ່ນ້ອງ. ຄຳແສງ 28 ປີເນາະ 28 ປີ 28 ປີ 28 ປີ ກໍຖືວ່າ ນີ້ເບິ່ງຫັ້ນເບິ່ງໜ້າກ່ອນ ກໍຍັງວ່າເອາະໆໄດ໋ ອັນນີ້ນະ ເອາະໆ ເອົາ ຍິ້ມໃຫ້ FC ເບິ່ງກ່ອນ ເອາະໆ ແລ້ວບັດນີ້ ດຽວຂ້ອຍໄປໃສ່ຟິວເຕີເອົາ. ບໍ່ ພີ່ນ້ອງ ໜ້າຕາຄົນເຮັດວຽກ ຄົນແບບ ຄົນ ເຮັດວຽກຕາກແດດ ເຮັດໄຮ່ເຮັດນານະ ຈູດຖ່ານນຳອີກພີ່ນ້ອງ ແລ້ວ ກໍຍັງດຳນີ້ ເຮັດຈັ່ງໃດກໍບໍ່ຄຸ້ມບໍ່ຄ່າ ເພາະວ່າເຮັດກັບແດດຫຼາຍນະ. ເຮົາຊິອັດຫຼາຍກໍບໍ່ໄດ້ພີ່ນ້ອງ ພີ່ນ້ອງເຄີຍເອົາແບບ ເອົາອີ່ຫຍັງອັດໜ້າບໍ່? ບາງຄົນກໍໃສ່ແມສ ຂະໜາດໃສ່ແມສຍັງຫາຍໃຈບໍ່ຢາກອອກພີ່ນ້ອງ ແຕ່ຄຳແສງນະ ປິດແຕ່ຈັ່ງຊີ້ ປິດບໍ່ໄດ້ເລີຍພີ່ນ້ອງ ແຕ່ປິດຂ້າງ ປິດອັນນີ້ນີ້ ປິດປາກຊື່ໆ ຍັງບໍ່ໄດ້ເນາະ ເອົາເສື້ອແບບຄືເຂົາ ເຂົາໃສ່ແນວອັນ ແນວຮັດນະ ຮັດ ຍັງເຫຼືອແຕ່ຕາ ແລ້ວກໍໃສ່ໝວກຫັ້ນນະ ບາງຄົນຫັ້ນນະ ແຕ່ວ່າຄຳແສງຫັ້ນບໍ່ໄດ້ອັດດັງນະ ອັດແຕ່ປາກຊື່ໆນີ້ ອັດຂຶ້ນມານີ້ ກໍຍັງບໍ່ໄດ້ ໃສ່ແຕ່ຕົວດຽວ ເສື້ອກໍຍັງໃສ່ບໍ່ໄດ້ ເປັນຄົນ ມືສົບຕີນກໍບໍ່ໄດ້ໃສ່ຊ້ຳພີ່ນ້ອງ ກໍເລີຍແບບເຮັດໃຫ້ຜິວເຮົາກໍນີ້ແຫຼະ ຄົນວຽກຄົນງານເນາະ ຂະໜາດຜົມຍັງຕາຍແດດ ເບິ່ງ ສີຜົມຍັງຕາຍແດດພີ່ນ້ອງ ຈົນອອກສີແບບສີແດງໆ ສີດິນໆ ມັນແດດຫຼາຍ ສີແດງງາມ ມາມື້ວານນີ້ບ່າວກ້ອຍຕັດໃຫ້ນະພີ່ນ້ອງ ບ່າວເພິ່ນອາກ້ອຍຕັດໃຫ້ ໃຫ້ສ່ຽວຕັດໃຫ້ຢູ່ໜ້າໄອ້ດອນວານນີ້ ເປັນສີ ກະຢູ່ບ້ານກະບໍ່ມີຮອດຊ່າງຊິຕັດພີ່ນ້ອງ ຈັກຊິໃຫ້ໃຜຕັດ ກະເລີຍບໍ່ໄດ້ຕັດ ຕັດຕັ້ງແຕ່ຄາວອັນຢູ່ວຽງຈັນເນາະ ກ່ອນຊິຂຶ້ນໄປໄທ ຕັ້ງແຕ່ 14 ກຸມພາພຸ້ນແຫຼະ ຊິຂຶ້ນໄປໄທ ແລ້ວກະໃຫ້ບ່າວນ້ອຍໄປຕັດໃຫ້ຢູ່ວຽງເນາະ ແລ້ວກະແລ້ວເລີຍ ຈົນຮອດພຸ້ນ ຈະວ່າຈັກເດືອນລະ 3 ຫຼືບໍ່ ຂານີ້ກະຈົນແດດຈົນດຳ ເຮັດວຽກກະໃສ່ສົ້ງຂາເຄິ່ງ ອັດໜ້າບໍ່ໄດ້ ກະຄືໜຶ່ງກະຄືວັນຄ້າຍວັນເກີດເປັນມື້ອື່ນພີ່ນ້ອງ ສອງກະເລື່ອງຫ້ອງເນາະພີ່ນ້ອງເນາະ ຊິມາແຈ້ງ FC ຄຳແສງຂຶ້ນມານີ້ກະຄືຊິມາເຄຍຫ້ອງ ຊິຍ້າຍອອກ ຊິຍ້າຍອອກຈາກນີ້ພີ່ນ້ອງ ເພາະວ່າຢູ່ນີ້ນະ ເຈົ້າຂອງຫໍເຂົາຫາຊິ ເຮັດເປັນ ປັບປຸງໃໝ່ ຣີໂນເວດໃໝ່ ຊິເຮັດເປັນບ້ານພັກ ຫຼືວ່າໂຮງແຮມຫັ້ນແຫຼະພີ່ນ້ອງ ເປັນລາຍວັນເນາະ ເປີດລາຍເດືອນກະໄດ້ ແຕ່ວ່າໜັກພີ່ນ້ອງ ໜັກແມ່ນ 2-3 ລ້ານບໍ່ເດືອນໜຶ່ງ ປະມານພຸ້ນແຫຼະພີ່ນ້ອງ ເຂົາກະ ແທ້ຈິງເຂົາກະຊິເຮັດເປັນລາຍວັນແຫຼະ ເປັນບ້ານພັກ ເປັນໂຮງແຮມ ເປັນບ້ານພັກນ້ອຍໆ ພີ່ນ້ອງ ເປັນຫ້ອງບ້ານພັກລາຍວັນເອົາ ເຂົາກະຊິມາຣີໂນເວດ ເຮັດໃໝ່ເບີດພີ່ນ້ອງ ເຮັດໃສ່ແອ ໃສ່ອັນນີ້ ເຮັດໃໝ່ ໃໝ່ ເຮັດຫຍັງໃໝ່ ຖູພື້ນ ແກະພື້ນ ຫຼາຍໆຢ່າງພີ່ນ້ອງເນາະ ເພາະວ່າຫ້ອງນີ້ຄັນລອງເຮັດຫຼາຍປີແລ້ວ ເຮົາໄດ້ ຫ້ອງເຮົາກະໄດ້ໃໝ່ແຫຼະພີ່ນ້ອງ ດຽວຄຳແສງຊິເປັນ EP ໜ້າເນາະ ຄຳແສງຊິພາໄປເບິ່ງນີ້ແຫຼະພີ່ນ້ອງ ຊິພາໄປເບິ່ງຫ້ອງ ຄຳແສງກະຍັງບໍ່ທັນໄດ້ເຫັນຫ້ອງດອກ ມີແຕ່ນ້ອງລັດເພິ່ນເຮັດ ແຊັດກັນທາງອັນ ແຊັດກັນທາງແອັບ ທາງ ຫ້ອງຫັ້ນວ່າງຕັ້ງແຕ່ເດືອນກ່ອນໆພຸ້ນພີ່ນ້ອງ ບັດນີ້ລາວບອກວ່າ ອີຫຍັງເກາະ ວ່າງຕັ້ງແຕ່ເດືອນ 5 ເດືອນທີ 5 ພີ່ນ້ອງ ກະຈອງໄວ້ຕັ້ງແຕ່ເດືອນທີ 5 ແລ້ວພີ່ນ້ອງ ແຕ່ວ່າເດືອນທີ 6 ນີ້ລາວໃຫ້ຈ່າຍເດືອນນີ້ ແມ່ນ ເດືອນນີ້ລາວໃຫ້ຈ່າຍເລີຍ ເພາະວ່າເຮົາດຶງເວລາເຂົາມາເປັນເດືອນແລ້ວນະ ແລ້ວກະບໍ່ວ່າດອກ ທີ່ຈິງນັ້ນຫ້ອງຫັ້ນ ວ່າແຕ່ມັນວ່າງຫັ້ນ ເຂົາຊິປະໃຫ້ຄົນອື່ນເຊົ່າ ອັນນີ້ເຮົາຂໍລາວເອົາ ແລ້ວກະວ່າ ໂອນຈອງໄວ້ນຳເນາະ ໂອນຈອງໄວ້ ແລ້ວກະຢູ່ເດືອນໜ້າຈັ່ງມາຈ່າຍຊະ ລາວວ່າ ໂອນຈອງໄວ້ 8 ແສນ ເດືອນນີ້ເຮົາຕ້ອງໄດ້ຈ່າຍ ຫ້ອງມັນກະຫາຍາກ ຈຳເປັນຢູ່ດອກ ແຕ່ວ່າເຮົາກະ ເຮົາຍັງບໍ່ທັນໄດ້ເຫັນຫ້ອງພີ່ນ້ອງ ແຕ່ວ່າເບິ່ງໃນໂທລະສັບຫັ້ນແຫຼະ ລາວສົ່ງໃຫ້ເປັນຮູບນັ້ນຮູບນີ້ ເປັນຫ້ອງ ຫ້ອງບໍ່ໃຫຍ່ ແຕ່ວ່າເປັນຫ້ອງຂັ້ນພີ່ນ້ອງ ມີຫ້ອງຄົວ ແລ້ວກະຫ້ອງນອນ ມີຫ້ອງນ້ຳ ມັນຈັ່ງ ແຕ່ຕາມທີ່ເບິ່ງກະບໍ່ສະດວກປານໃດ ທາງເຂົ້າທາງອອກ ແລ້ວກະເປັນບ່ອນຊິລຸກໆແດ່ຈັກໜ່ອຍ ບ່ອນຢູ່ຫັ້ນພີ່ນ້ອງ ເພາະວ່າຫ້ອງນະຕິດກັນກັບຫ້ອງຄຳສີນະພີ່ນ້ອງ ເປັນຫ້ອງເຈົ້າດຽວຫັ້ນແຫຼະ ເປັນ ເອີ້ນວ່າເຈົ້າຂອງຫໍດຽວກັນ ກໍອັນດຽວກັນໝົດແລ້ວ ເຈົ້າຂອງຫໍດຽວກັນ ຕິດກັນເນາະ ມັນເປັນຫ້ອງ ບໍ່ຮູ້ວ່າເປັນຫ້ອງເບີໃດເບີໃດ ແຕ່ວ່າມັນກໍຕິດກັນ ໄອ້ສີນະຈະຢູ່ເບີ 1 ເຮົາອາດຈະຢູ່ເບີ 3 ເບີ 4 ແຕ່ວ່າຄຳແສງຫັ້ນໄປເບິ່ງແລ້ວ ຫ້ອງຄຳສີໄປຫຼິ້ນໄປ ແຕ່ກໍເຫັນແລ້ວແຫຼະ ເຫັນແລ້ວເນາະ ກໍຊິຄືກັນແຫຼະ ເພາະວ່າຫ້ອງແຖວດຽວກັນ ກໍຊິຄືກັນກັບຫ້ອງຄຳສີ ແຫຼະ ເຊົ່າໄວ້ເຄື່ອງ ມັນເປັນຫ້ອງເກົ່າ ໆ ແລ້ວກໍເຮົາກໍບໍ່ຄ່ອຍໄດ້ຢູ່ນີ້ ກໍເລີຍຊິພາກັນຂົນເຄື່ອງເກັບເຄື່ອງ ບໍ່ທັນໄດ້ບອກແມ່ໄກ່ຊ້ຳ ຊິເກັບເຄື່ອງນີ້ ຊິເອົາລົດແມ່ເຖົ້າຫັ້ນແຫຼະ ໃຫ້ນ້ອງເມຍເນາະ ໃຫ້ນ້ອງເຂົານ້ອງລັດ ຄັນວ່າລົດເພິ່ນວ່າງກໍຊິໃຫ້ເພິ່ນເອົາລົດມາຂົນພີ່ນ້ອງ ກໍມີຕູ້ເຢັນ ມີເສື້ອຜ້າ ມີ ຕູ້ເຄື່ອງກໍເອົາເລີຍ ເຮົາບໍ່ມີ ຕູ້ແວ່ນ ຕູ້ ຄັນຕູ້ເຄື່ອງ ເອົາ ໃຫ້ແມ່ລາວເມືອຊະ ບໍ່ ເອົາໄປຫັ້ນກໍໄດ້ ບັດເຮົາຊິເມືອບ້ານ ຫຼືວ່າອັນນີ້ກໍຈະເອົາໃຫ້ລາວ ຄັນເຮົາໄປ ເຮົາຕ້ອງໄດ້ຊື້ໃໝ່ອີກເບິດຫຼາຍແສນອີກ ໄປເບິ່ງກ່ອນເດີ ດຽວຈັກໜ້ອຍແຫຼະ ຊິແລງຈັກໜ້ອຍເດີ ຊິພາພີ່ນ້ອງເຂົາໄປເບິ່ງ ເຂົາມັນໃຊ້ໄດ້ບໍ່ໄດ້ເນາະ ແຕ່ວ່າຄຳແສງໄປເບິ່ງຫັ້ນ ຢາກເຈາະແຮງອີ່ຫຼີພີ່ນ້ອງ ນີ້ຊ່ຳນີ້ ຈັດລະບຽບມັນກໍເປັນ ຊ່ຳນີ້ເຕັມຂ້າງນອກນີ້ ຊິເຫຼືອກັນໜ້ອຍໜຶ່ງ ຊິເຫຼືອກັນໜ້ອຍໜຶ່ງ ຊິເຫຼືອກໍຊິປະມານ ນີ້ ສອງຫຼືແມັດນີ້ແຫຼະ ເອົາໄປ ກໍໃຫຍ່ເຕີບແລ້ວ ເວົ້າຫັ້ນເດ. ກະຫັ້ນແຫຼະ ນີ້ຈະໃສ່ ລອງໃສ່ເບິ່ງນີ້ ມັນກະຊິເຫຼືອບໍ່ຫຼາຍ ເຫຼືອປະມານນີ້ ເຫຼືອຈາກເສື່ອ ເຫຼືອຈາກເສື່ອສະປຣິງ ນີ້ ເສື່ອ ຫ້ອງນອນນີ້ ຫ້ອງນ້ຳ ອັນນີ້ຫ້ອງນອນທາງນັ້ນ ມາທາງນີ້ກໍຫ້ອງຄົວ ນີ້ຫ້ອງນອນ. ນີ້ເຮົາໃສ່ຢູ່ບ່ອນຕີນມັນນີ້ກໍໄດ້ ບ່ອນຕີນບ່ອນນອນເຮົານີ້ກໍໄດ້ ໂຕ ຕູ້ເຢັນອີ່ຫຍັງເຮົາກໍຈັ່ງໄວ້ນອກ ແລ້ວກໍກວ້າງເຕີບແລ້ວ ແຕ່ວ່າບໍ່ມີລົມ ອ້າຍສີລາວວ່າຢູ່ຫັ້ນ ເຮົາກໍ ມັນເປັນແບບລຸບໆ ມັນເປັນແບບຂຶ້ນຄ້ອຍໄປແລ້ວມັນຢູ່ກາງຄ້ອຍນະ ມັນກໍມີໜຶ່ງຂຶ້ນໄປຕໍ່ນະ ມັນກໍເປັນລຸບໆ ມັນຈະບໍ່ຄ່ອຍມີ ມັນເປັນຄ້າຍໆ ອາກາດບໍ່ຖ່າຍເທປານໃດວ່າຊັ້ນຊະ. ດິນລາວຢູ່ລຸ່ມໝູ່ຫັ້ນນະ ແຕ່ວ່າ ທາງເຂົ້າກໍຍັງບໍ່ເປັນແບບ ບໍ່ເປັນຄອນກຣີດ ຍັງເປັນຫີນ ເປັນຫີນກະດຸກກະດັກພີ່ນ້ອງ ເປັນຫີນແບບຫີນເຂົາເອົາມາເທແລ້ວເປັນກະດຸກກະດັກນະ ຫີນເປັນກ້ອນເປັນກ້ອນຫັ້ນແຫຼະ. ແລ້ວວັນເກີດເພິ່ນຈັ່ງຊິເຂົ້າໄປເບິ່ງເນາະ ຊິເຂົ້າໄປຕອນແລງນີ້ແຫຼະ. ເອົາບໍ່ ດຽວຊິພາພີ່ນ້ອງເຂົ້າໄປເບິ່ງນຳ ກໍລອງແຊັດໃສ່ເບິ່ງ ຢູ່ບໍ່ຢູ່ກໍໄປເບິ່ງຊິເປັນຫຍັງເນາະພີ່ນ້ອງ. ໄປຈື່ທາງເຂົ້າ ດຽວກໍມາແຈ້ງພີ່ນ້ອງວ່າຄຳແສງກໍມາທຸລະແດ່ພີ່ນ້ອງ. ທີ່ຈິງຫັ້ນຄັນບໍ່ມີວຽກກໍບໍ່ໄດ້ມາດອກ ເພາະວ່າວຽກເຮົາຢູ່ບ້ານກໍຍັງຊິກຽມລົງໄຮ່ລົງນາອີກເນາະ ເພາະວ່າຝົນນີ້ກໍເບິ່ງຕາມຂ່າວຕາມຫຍັງກໍຝົນກໍໃນອາທິດນີ້ ເລີ່ມໃນອາທິດນີ້ເນາະ. ຢູ່ນີ້ກໍຕົກຢູ່ເດ້ ຢູ່ເຊນີ້ມັນຕົກເລື້ອຍໆຢູ່ ແຕ່ວ່າຢູ່ບ້ານເຮົາຢູ່ນະບໍ່ຕົກພໍດີເລີຍ. ແຕ່ວ່າຂ່າວຫັ້ນກໍໃນອາທິດນີ້ແຫຼະພີ່ນ້ອງ ມັນຊິເລີ່ມຕົກໄປເນາະ ກໍບໍ່ຮູ້ວ່າຕົກຫຼືບໍ່ທາງບ້ານ ເພາະວ່າມື້ນີ້ກໍຕົກເດ້ຢູ່ນີ້. ດຽວບໍ່ໄດ້ຈັ່ງຊິໂທມາເບິ່ງເນາະ ໃຫ້ແມ່ກັບອ້າຍເພິ່ນເອົາເຂົ້າປູກລົງໄວ້ ເຮົາກໍຍັງໃຫ້ວິດວັນເກີດມື້ອື່ນ ແລ້ວກໍຈັ່ງມາເຄຍຫ້ອງ ເຄຍຫ້ອງ ແລ້ວກໍເກັບເຄື່ອງເກັບຂອງມ້ຽນໃຫ້ມັນແລ້ວເບິດພຸ້ນແຫຼະ ຈັ່ງຊິໄດ້ ໄປ ຈັ່ງຊິໄດ້ກັບບ້ານວ່າຊັ້ນຊະ ຍ້າຍເຄື່ອງແລ້ວຮຽບຮ້ອຍ ຈັ່ງຊິໄດ້ພາກັນກັບບ້ານເນາະ. ຍ້າຍເຄື່ອງກໍຊິໃຫ້ສາວຕີບາສຸກພຸ້ນແຫຼະມາຊ່ອຍ. ກໍວ່າຊິ ຄັນລາວຊິມາຫຼິ້ນນຳຢູ່ ສາວຕີກໍບໍ່ມີໝູ່ ຄັນລາວຊິເຂົ້າມາ ເອີ ລາວເຈົ້າ ມາເກັບເຄື່ອງ ຈະຢູ່ເຊດົນຢູ່ບໍ່? ຄັນຈະຢູ່ເຊດົນ ຂ້ອຍຊິໄປຫຼິ້ນນຳເຈົ້າ ຊິໄປນອນນຳເຈົ້າ ເພິ່ນວ່າ ເພິ່ນເຫງົາແຮງ ບໍ່ມີໝູ່ ສາວຕີກໍຊິມີແຕ່ບ່າວສຸກ ສາວອ້າຍກໍບໍ່ ຈັກມື້ດີຊິປ້າກໍບໍ່ຢູ່ ຫາຍກັນອັນໃດພີ່ນ້ອງ. ແຕ່ລະມື້ຫັ້ນກໍຜູ້ດຽວ ອັນຜູ້ຍິງອັນຢູ່ໜ້າໄອ້ດອນ ໄປກັບບ່າວສຸກ ໄປນອນຫ້ອງນີ້ອູ່ຕ້ອງແຕ່ງຕ້ອງແຕ່ງ ກໍນັ້ນກໍມີແຕ່ຜູ້ຊາຍບ້ານເຂົາເຮັດອັນ ເຮັດເຮືອນບ່າວນ້ອຍຫັ້ນແຫຼະ ສາບເຮືອນສາບນະພີ່ນ້ອງ. ບາງເທື່ອມື້ນີ້ແລ້ວພີ່ນ້ອງ ອັນສາບນະ ສາບອ້ອມບ້ານນະ ແຕ່ວ່າຍັງຊິເທພື້ນອີກເນາະ ເພາະວ່າພື້ນມັນຕ່ຳພີ່ນ້ອງ. ຕອນແລກ ຕອນແລກເພິ່ນນັ້ນແຫຼະ ເພິ່ນເຮັດແບບອັນນັ້ນ ຕອນແລກຄຳແສງວ່າຊິປູກະໂລເລີຍ ເພາະວ່າພື້ນນັ້ນເຂົາເທຮຽບຮ້ອຍແລ້ວ ກະແຕ່ວ່າພໍດີ ເທຂຶ້ນອີກຫຼາຍ ເພາະວ່ານ້ອຍເບິ່ງໃໝ່ວ່າພື້ນມັນບໍ່ໂອເຄປານໃດເນາະ ມັນຕ່ຳໂພດ ກໍເລີຍຊິເທຂຶ້ນອີກ ຈັ່ງຊິປູກະໂລໃໝ່ເນາະ. ຝົນຕົກນ້ຳດິນເນາະ ນ້ຳໄຫຼ ບັນຫາມັນເຂົ້າເຮືອນ. ແຕ່ກໍຄັກພີ່ນ້ອງ ບັນຍາກາດຢູ່ຫັ້ນຄັກເລີຍພີ່ນ້ອງ. ຄຳແສງມີດິນແບບນັ້ນ ໂອ້ ຄຳແສງກໍຊິເຮັດຄືກັນ ຄຳແສງຊິເຮັດໄປທີລະໜ້ອຍ ທີລະໜ້ອຍ ທີລະໜ້ອຍ ເຮັດອອກໄປທີລະໜ້ອຍ ທີລະໜ້ອຍ ຄັກ ຫຼານກໍມາກໍເຮັດກັບຫຼານ. ບັດເຮົາມັນບໍ່ມີແບບສະຖານທີ່ເໝາະສົມແບບນັ້ນ ເຮົາ ຢູ່ນາພຸ້ນແຫຼະ. ໂອ້ ຢູ່ນາເຮົາມັນໄກໂພດ ສະຖານທີ່ບໍ່ຄືອີກຢູ່ຫັ້ນ ກໍຊິຢູ່ແຖວໆ ແຖວໃດ ເຮັດຢູ່ແຖວກາງຫັ້ນແຫຼະ ເຮືອນເຮົາກໍໄດ້ເນາະ ແຕ່ວ່າບໍ່ທັນໄດ້ເຮັດໄວ້ນີ້ດອກ. ຖ້າເບິ່ງເນາະ ຄຳແສງກໍວ່າຊິວາງແຜນຄືກັນແຫຼະ. ອັນນີ້ລົດໃຫ້ມັນແລ້ວກ່ອນນະພີ່ນ້ອງ. ຍັງງວດລົດພີ່ນ້ອງ ຕ້ອງສົ່ງແຕ່ລະເດືອນນະພີ່ນ້ອງ ຕ້ອງດີ້ນລົນວ່າຊັ້ນຊະ ງວດລົດ ແລ້ວກະຫ້ອງພີ່ນ້ອງ ຫ້ອງກໍຕ້ອງແຕ່ລະເດືອນອີກພີ່ນ້ອງ. ພາລະເຮົາກໍຖືວ່າສົມຄວນຢູ່ເລີຍເນາະ. ລົດ ສົມມຸດວ່າລົດເດືອນລະ 2 ລ້ານ 2 ມັນຕົກຢູ່ຈັກພັນວະ? 2 ລ້ານ 2 ໄດ້ບໍ່ 4,000 3,000 ປາຍ 3,400 ເພາະວ່າຮ້ອຍໜຶ່ງກໍ 3,200 ປະມານ ໂອ້ຍ ເກືອບ 4 ແບບປະມານ 3,600 ອີຫຍັງຊິໄປຮອດ 3,600 100 ຫຼຽນກໍ 3,200 37 ປະມານນັ້ນແຫຼະ ປະມານ 3,200 3,200 3,400 3,300 3,400 ແລ້ວກໍມາບວກຄ່າຫ້ອງອີກປະມານເດືອນລະ 800,000. ເດືອນລະ 900,000 ເລີຍຊະ. ແມ່ນ ນ້ຳໄຟ ບວກກັນພໍດີເປັນ ມີແຕ່ສຽບຕູ້ເຢັນປະຊິໄດ້ 3 ລ້ານ. 3 ລ້ານປາຍເນາະ ຕົກຢູ່ປະມານ 5,000 ປາຍບໍ່ 5,000 ປາຍຕໍ່ເດືອນເນາະ ຕ້ອງຈ່າຍເຂົາ. ແບບບໍ່ຕ້ອງກິນອີ່ຫຍັງເລີຍນະ ຫາເງິນຈ່າຍຢ່າງດຽວ. ເຮົາຊິດີ້ນລົນເອງເຮົາດອກ ເຮົາມີພາລະ ເນາະ ແນວກິນແນວຢາກ ແລ້ວກໍຕັ້ງໃຈຖ່າຍຄລິບເອົາເນາະ ຕັ້ງໃຈບືນເອົານີ້ແຫຼະ ເຈົ້າຖ່າຍຂ້ອຍຖ່າຍ ເຈົ້າຖ່າຍຂ້ອຍຖ່າຍ ກໍຜູ້ລະ 5 ຜູ້ລະ 10 ເນາະພີ່ນ້ອງ ບວກກັນມື້ລະໜ້ອຍມື້ລະນັ້ນ ໂຕກິນໂຕຢາກເຮົາກໍ ໂຕໃດບໍ່ຈຳເປັນອີ່ຫຼີເຮົາກໍບໍ່ອັນນັ້ນດອກພີ່ນ້ອງ ບໍ່ຈຳເປັນອີ່ຫຼີກໍອົດເອົາ ຢ່າຊື້ ເພາະວ່າເຮົາມີພາລະ. ເດືອນນີ້ຄຳແສງໄດ້ 153 ບໍ່ ນ້ອງລັດໄດ້ 50 ພໍດີໄດ້ 200 203 ເດືອນ. ປ່ອຍຄລິບແລ້ວພີ່ນ້ອງ ໄປເບິ່ງແດ່ເດີ ຂອງຄຳແສງ ຈະໄດ້ຮ້ອຍເທົ່າໃດ ກໍປະມານນັ້ນ 150 153 158 158 ພໍດີເປັນ 113 ພໍດີ 200 214 ເດືອນ. ຂອງເຈົ້າເທົ່າໃດ 50 ເທົ່າໃດ 53 ປາຍ ພໍດີເປັນ 214. 3 ກັບ 8 ກໍ 11. ເອີ 12 ເປັນ 212 211 ໄດ້ 211 ກໍຊິໄດ້ຢູ່ 108 ກໍປະມານຢູ່ 4 ລ້ານບໍ່? ແມ່ນ 4 ລ້ານ 4 ລ້ານ ພໍດີ 4 ລ້ານ ເພາະວ່າມັນຕັດໄປປະມານ 10 20 ດອນນີ້ແຫຼະພີ່ນ້ອງ ຕັດຄ່າພາສີເນາະ 10 ກວ່າດອນ ລ້ານໜຶ່ງ ກໍປະມານເຫຼືອຢູ່ 4 ລ້ານເນາະ ກໍຫັກອອກຈ່າຍ ເຮົາຕ້ອງຈ່າຍລົດຈ່າຍນີ້ກໍປະມານລ້ານ 3 ລ້ານນິດໆເນາະ 3 ລ້ານປາຍ ກໍຊິເຫຼືອຢູ່ປະມານເກືອບລ້ານເນາະ ເຮົາຕ້ອງອົດອອມເນາະ. ອ່ະ ຈັ່ງໃດກໍຝາກເປັນກຳລັງໃຈນຳພີ່ນ້ອງ ອວຍພອນໂດຍໄຊ ອວຍພອນໃຫ້ວັນເກີດຄຳແສງແດ່ພີ່ນ້ອງ ວັນຄ້າຍວັນເກີດເນາະ ມື້ອື່ນເນາະ. ຂອບຄຸນອ້າຍດີໂນເດີ ຂອບໃຈອ້າຍດີໂນຫຼາຍໆເນາະ ເພິ່ນສົ່ງມາແຮັບປີເບີດເດບ່າວຄຳແສງ ລ່ວງໜ້າພີ່ນ້ອງ ອ້າຍເພິ່ນສົ່ງມາໃຫ້ອ້າຍດີໂນເນາະ ຂອບໃຈອ້າຍເພິ່ນຫຼາຍໆ ສົ່ງມາໃຫ້ແລ້ວ ແລ້ວກໍອ້າຍຍົງນຳເນາະ ພີ່ຍົງຈາກຝັ່ງໄທ ເພິ່ນກໍສົ່ງມາຜູກແຂນ ສົ່ງມາແຕ່ມື້ວານນີ້ແຫຼະພີ່ນ້ອງ ກໍຂອບໃຈທັງອ້າຍເພິ່ນທັງສອງເນາະ ແລະຂອບບຸນຂອບຄຸນ FC ທີ່ຕິດຕາມເນາະ ໃຫ້ກຳລັງໃຈມາຕະຫຼອດເນາະພີ່ນ້ອງ. ຜູ້ໃດຢາກຊັບພອດຄຳແສງ ຜູ້ໃດຢາກສະໜັບສະໜູນນ້ອງໆ ກໍເບິ່ງໂຄສະນາ ເບິ່ງຄລິບນີ້ ກົດໄລກົດແຊໃຫ້ຄົນເບິ່ງ ເຂົ້າມາເບິ່ງຫຼາຍໆເນາະພີ່ນ້ອງ. ມັນກໍເປັນຊ່ອງທາງໜຶ່ງໃຫ້ສະໜັບສະໜູນໃຫ້ນ້ອງໆສອງຄົນນະພີ່ນ້ອງ. ກໍຂອບໃຈຫຼາຍໆພີ່ນ້ອງເນາະ ປະມານນີ້. ມື້ວັນເກີດພີ່ນ້ອງ ເຮົາໃຫ້ບ່າວນ້ອຍໆເພິ່ນຕຽມກີຕາກັບໄມໄວ້ເນາະ ບໍ່ແມ່ນວ່າວັນເກີດບ່າວຄຳແສງ ນ້ອງລັດຢາກຮ້ອງເພງ ໃຫ້ເຂົາກຽມໃຫ້ເນາະ ກໍຄືນ້ອງລັດຢາກຮ້ອງເອງ. ປະມານນັ້ນເນາະ ດຽວໄປຕິດຕາມເບິ່ງ ໄລຟ໌ສົດເລີຍພີ່ນ້ອງເນາະ ວັນເກີດ ວັນເກີດມື້ອື່ນ ອາດຈະເປັນຕອນແລງ ໄລຟ໌ສົດເນາະ ຕອນແລງ ຕອນແລງມື້ອື່ນ ກໍພາ ເຮັດຫຍັງກິນກະ ຜູ້ໃດທີ່ ໄປເບິ່ງກັນ ຜູ້ໃດທີ່ຢາກຊຸບເປີແຕັງ ຫຼືວ່າໂດເນດກັນແບບມ່ວນໆຫັ້ນນະ ໃຫ້ເປັນສີສັນໃນຄລິບແບບມ່ວນເຮຮາ ໃຫ້ກຳລັງໃຈແບບ ຂໍເພງບໍ່ ເພງໜຶ່ງ 10 ບາດ ຫຼື 20 ບາດ 10 ຫຼຽນ 5 ຫຼຽນ ເພງໄວ້ກ່ອນເດີຊັ້ນນະ. ຜູ້ໃດທີ່ແບບຢາກຫຼິ້ນສະໜຸກໆກັບນ້ອງໆເນາະ ໃຫ້ມັນມີສີສັນນະ ກໍສາມາດຕຽມພ້ອມເຕີມເງິນໄວ້ຖ້າມື້ອື່ນ. ກໍຄືວັນເກີດນີ້ແມ່ນໄປ ວ່າຊິໄປຊື້ຂອງກິນ ເຮັດ ຊື້ຂອງໄປກິນ ໄປເຮັດສູ່ກັນກິນຢູ່ນາອ້າຍດອນ ບ່າວລາວ ນາອັນນ້ອງນ້ອຍເນາະ ເປັນບ້ານສວນນ້ອງນ້ອຍເລີຍພີ່ນ້ອງ ວ່າຊິຊື້ຂອງຢູ່ຂອງກິນໄປເຮັດກິນຢູ່ພຸ້ນພີ່ນ້ອງ. ແຕ່ວ່າໄປຕິດຕາມເບິ່ງ ໝູ່ຄູ່ມັນຍັງຫຼາຍຢູ່ພຸ້ນເບິດຫັ້ນນະພີ່ນ້ອງ ເພາະວ່າອ້າຍນ້ອງເຮົາໝູ່ຄູ່ກໍຢູ່ພຸ້ນເບິດເນາະ. ແມ່ນ ຜູ້ໃດຢູ່ພີ້ກໍຊວນກັນ ມັນກະເດີມໆເນາະ ແລ້ວກະເຄື່ອງຂອງກໍແພງ ເຮົາໄປເຮັດ ມັນຈັ່ງມີກິດຈະກຳ ພໍໄດ້ຖ່າຍຄລິບມ່ວນຫຍອກກັນໄປຈັ່ງຊັ້ນ ພໍໄດ້ອັນນີ້ແດ່ນະພີ່ນ້ອງ. ໂອເຄ ຊິລົງເທົ່າໃດກໍບໍ່ໄດ້ລົງພີ່ນ້ອງ ຂໍລາລົງກ່ອນເນາະ ເປັນກຳລັງໃຈໃຫ້ເດີພີ່ນ້ອງ ຢ່າລືມກົດໄລກົດແຊເດີ ບາຍບາຍ ສະບາຍດີເດີ.